ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ ສີຂາວມຸກ. ໂອ້ໂທ້ ມູນລະຄ່າ 1 ລ້ານບາດ ຜູ້ໃດນີ້ ບໍ່ໄດ້ແມ່ນຊິງ່າຍໆເດ້ ພີ່ນ້ອງເອີຍ. ງາມອີ່ຫຼີນີ້. ດຽວຊິຍ່າງລອບໆກ່ອນ. ແບບວ່າເພິ່ນສ້າງນີ້ ເຮືອນນີ້ປະມານ 6 ຄູນ 9 ບໍ່ນີ້ເນາະ ພີ່ນ້ອງ ໜ້າຈະປະມານນີ້ແຫຼະ. ອັນນີ້ຈະເປັນໂຕບ້ານເພິ່ນແຫຼະ ເພິ່ນກະຈະມີອີກສາມໂຊນເນາະ. ນີ້ແຫຼະ ພີ່ນ້ອງເອີຍ ເຈົ້າຂອງບ້ານເພິ່ນ. ເອົາ ສະບາຍດີເຮຍ. ເອົາລະ ສະບາຍດີກ້ອງນະແມ່. ສະບາຍດີດົງ. ໂອ້ຍ ມາຢືນດູ. ເອົາ ກໍຢືນ. ເອີຍ ເຮັດໄດ້. ເອົ້າ ຄືໄດ້ເຮືອນງາມແທ້. ຫາເງິນຈາກໃສຈັ່ງໄດ້ເຮືອນຫຼັງງາມຂະໜາດນີ້ນະ? ໄທແລນ. ໄທແລນ. ຈັກປີເຈົ້າຈັ່ງໄດ້ເງິນເຮືອນ? ຫຼາຍປີແລ້ວ ຊ່າງວ່າ ເປັນສິບໆພຸ້ນແລ້ວ. ເປັນສິບໆປີ. ກໍຄືທາງເຈົ້າຂອງບ້ານນີ້ຮຽນຈົບ ປໍໃດ? ມ.3. ມ.3. ເອົາໄກ່ແລກອອກ. ເອົາໄກ່ແລກອອກ. ຕັ້ງແຕ່ປີໃດເຈົ້າຂອງບ້ານຮຽນຈົບ ມ.3 ນີ້? ປີ 2005. 2005. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະພໍດີວ່າມາຢູ່ບ້ານງາມເນາະ ພີ່ນ້ອງເນາະ ບ້ານງາມບ້ານຫຼູ ມູນລະຄ່າລ້ານກວ່າບາດເນາະ ພີ່ນ້ອງເນາະ. ເຊິ່ງມູນລະຄ່າບ້ານເພິ່ນນີ້ກະຄ່ອນຂ້າງຈະແພງເນາະ ພີ່ນ້ອງເນາະ. ເງິນຄຳກະນີ້ແຫຼະ ເພິ່ນໄປຫາຈາກຝັ່ງໄທເນາະ ພີ່ນ້ອງ ເພື່ອມາສ້າງບ້ານຫຼັງນີ້. ມື້ນີ້ບ່າວແອນໄດ້ມີໂອກາດຜ່ານມາແຖວນີ້ ກໍເລີຍຈະມາຣີວິວເຮືອນງາມເນາະ ພີ່ນ້ອງເນາະ ມູນລະຄ່າລ້ານກວ່າບາດເນາະ ພີ່ນ້ອງເນາະ. ນີ້ແຫຼະ ເຮືອນເພິ່ນກໍໄປຫາຢູ່ຝັ່ງໄທເນາະ ພີ່ນ້ອງເນາະ. ນີ້ແຫຼະເນາະ ພີ່ນ້ອງ ຄົນຂະຫຍັນ ເພິ່ນວ່າໄປຫາຢູ່ປະເທດໃດກະ ຖ້າວ່າເຮົາເກັບເຮົາອອມນີ້ໄດ້ເບິດເນາະ ບໍ່ວ່າຊິຢູ່ບ້ານເຮົາບໍ່ ຫຼືວ່າໄປຢູ່ໄທກໍຕາມເນາະ. ດຽວຊິຣີວິວ ແລ້ວກະຈະໄປຖາມເຈົ້າຂອງບ້ານວ່າ ຫຼັງຈາກທີ່ເພິ່ນສ້າງບ້ານຫຼັງນີ້ນະ ເພິ່ນເກັບເງິນໄດ້ຈັກປີ ຈັກປີຈຶ່ງມາສ້າງບ້ານຫຼັງນີ້ໄດ້ ເວົ້າງ່າຍໆເນາະ. ເພາະວ່າຕອນນີ້ນະ ເຈົ້າຂອງບ້ານເພິ່ນນະຍັງໄປບຸນບັ້ງໄຟ ຍັງບໍ່ທັນມາເນາະ. ກໍຄືເຈົ້າຂອງບ້ານນີ້ກໍເປັນຄົນບ້ານບ່າວແອນເນາະ ພີ່ນ້ອງ ແຕ່ວ່າເພິ່ນນະມາເອົາເມຍຢູ່ບ້ານນາກອຍ ເມືອງນະຄອນໄກສອນ ແຂວງສະຫວັນນະເຂດນີ້ແຫຼະ. ດຽວຈະອັບເດດລອບໆໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນເນາະວ່າ ມູນລະຄ່າ 1 ລ້ານບາດ ຢູ່ຝັ່ງລາວເຮັດເຮືອນນີ້ ມັນຊິແຕກຕ່າງກັນບໍ່ກັບຢູ່ຝັ່ງໄທ? ອັນນີ້ບ່າວແອນກໍຍັງບໍ່ຮູ້ເນາະ ມີແຕ່ວ່າຊິອັບເດດ ເທົ່າທີ່ບ່າວແອນເບິ່ງນີ້ກໍ ໂອ້ ຫຼູຫຼາເດ້ພີ່ນ້ອງເອີຍ ແບບວ່າໄດ້ຊົງແບບເໝາະເຈາະຫັ້ນນະ. ສີກໍຄ່ອນຂ້າງຈະງາມ ຖ້າວ່າບ່າວແອນໄດ້ສີບ້ານຄືສີບ້ານເພິ່ນນີ້ກໍຄືຊິດີເນາະ. ເອົາ ຄັນຊັ້ນກໍຊິໃຫ້ເບິ່ງກ່ອນພີ່ນ້ອງເອີຍ ມູນລະຄ່າ 1 ລ້ານກວ່າບາດເດ້. ເຈົ້າຂອງບ້ານເພິ່ນກໍແບບວ່າແຕ່ງໂຕນີ້ແບບວ່າທຳມະຊາດໄດ໋ ເພິ່ນແບບວ່າແຕ່ງໂຕນີ້ບໍ່ໄດ້ແບບວ່າຊິອວດໂອ້ຄົນອື່ນ ເພິ່ນເວົ້າງ່າຍກໍຊ່ຳຜ້າຂີ້ລິ້ວຫໍ່ທອງ. ດຽວເບິ່ງລອບໆກ່ອນ ກ່ອນຈະໄປຖາມເຈົ້າຂອງບ້ານເພິ່ນ. ໂອ້ ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ ສີຂາວມຸກ. ໂອ້ໂທ້ ມູນລະຄ່າ 1 ລ້ານບາດ ຜູ້ໃດນີ້ ບໍ່ໄດ້ແມ່ນຊິງ່າຍໆເດ້ ພີ່ນ້ອງເອີຍ. ງາມອີ່ຫຼີນີ້. ດຽວຊິຍ່າງລອບໆກ່ອນ. ແບບວ່າເພິ່ນສ້າງນີ້ ເຮືອນນີ້ປະມານ 6 ຄູນ 9 ບໍ່ນີ້ເນາະ ພີ່ນ້ອງ ໜ້າຈະປະມານນີ້ແຫຼະ. ອັນນີ້ຈະເປັນໂຕບ້ານເພິ່ນແຫຼະ ເພິ່ນກໍຈະມີອີກສາມໂຊນເນາະ. ໂຊນຕົວນີ້ໜ້າຈະເປັນອັນຫ້ອງນ້ຳບໍ່ ຫຼືວ່າຫ້ອງຄົວນີ້ແຫຼະເນາະ. ດຽວຍ່າງລອບໆກະຊິໄປຫາເຈົ້າຂອງບ້ານເພິ່ນກ່ອນ. ກໍຄືເພິ່ນນີ້ເປັນຄົນໝູ່ບ້ານບ່າວແອນເນາະ ພີ່ນ້ອງເນາະ ຄົນໃນບ້ານບ່າວແອນນີ້ແຫຼະ ແຕ່ວ່າເພິ່ນນະໄປຫາເງິນຢູ່ໄທ ເພື່ອມາສ້າງມາສາ. ອັນນີ້ຈະເປັນບັນຍາກາດລອບໆບ້ານເພິ່ນນີ້ແຫຼະ. ກໍຄືເພິ່ນຈະຂຶ້ນບ້ານນີ້ວັນທີ 16 ບໍ່ ບ່າວແອນໄດ້ຍິນຄ່າວໆຢູ່. ຖືວ່າຄັກຫຼາຍບ້ານເພິ່ນ. ໂອ້ ມີໄຟໂຊອີກໄດ໋ພີ່ນ້ອງເອີຍ. ໂອ້ ຄັກອີ່ຫຼີ ເພິ່ນເປີດອ້າງເລີຍໄດ໋ນີ້. ຄັກໆໆ ສີຂາວມຸກຄັກອີ່ຫຼີ. ດຽວອັນເຂົ້າໄປເບິ່ງທາງໃນກ່ອນເນາະ. ໃຫ້ເພິ່ນເປີດໃຫ້ເບິ່ງກ່ອນວ່າມັນຫຼູຫຼາສ່ຳໃດ. ອັນນີ້ຈະເປັນດ້ານໜ້າ. ດຽວເຂົ້າໄປເບິ່ງກ່ອນ ເພາະວ່າເພິ່ນນະຍັງບໍ່ໄດ້ຂຶ້ນ ເພາະວ່າເພິ່ນກຳລັງເລີ່ມເຮັດເລີ່ມສ້າງຫັ້ນນະ. ໂອ້ ຕິດໄຟແບບແສງສີແບບຫຼູຫຼາເລີຍນະພີ່ນ້ອງເອີຍ. ຢາກໄດ້ຄືເພິ່ນເດ້ ແຕ່ວ່າສຽງປາກນະມັນຈະກ້ອງໆແດ່ ກໍຄືປາກຢູ່ຖ້ຳນີ້ແຫຼະພີ່ນ້ອງເອີຍ. ໂອ້ ໃຫຍ່ແທ້ອັນນີ້. ໂທ້ ສຽງຢາກຄືປາກຢູ່ຖ້ຳນີ້ເນາະ. ສຽງດັງຄືຢູ່ຖ້ຳນີ້. ອັນນີ້ຈະເປັນຫ້ອງນອນເພິ່ນ. ວ້າໂທ້ ມີດອກໄຟແບບຫຼູຫຼາເລີຍພີ່ນ້ອງເອີຍ. ໂອ້ ໂອ້ ມີແຕ່ຄົນມາເບິ່ງບ້ານໃໝ່. ໂອ້ ມາເບິ່ງ ມາເບິ່ງ ບ້ານໃໝ່. ເພິ່ນມີຜັກບົວອີກເດ້ພີ່ນ້ອງເອີຍ ເຫັນແບບຢູ່ໄທເລີຍ. ຊັກໂຄກ ມີບ່ອນກົດອີກນີ້ ນີ້ ມີແວ່ນໃຫ້ແຍງອີກ. ອໍ ຄັກອີ່ຫຼີນີ້ ດຽວແຍງແວ່ນກ່ອນ. ຄັກໆ ນີ້ ຄັກແຮງພີ່ນ້ອງ. ດຽວອອກໄປຖາມເຈົ້າຂອງເພິ່ນກ່ອນ. ເຈົ້າຂອງບ້ານນີ້ເປັນຜູ້ຊາຍໄດ໋ພີ່ນ້ອງເອີຍ ແຕ່ວ່າເພິ່ນນີ້ເປັນຄົນທີ່ຫາເງິນເກັ່ງ. ປາດໂທ້ ສ່ຳໃນຜັບໃນບາເນາະ. ເຫັນແຕ່ໃນຜັບໃນບາດອກຊິ ແຕ່ວ່າກະໂຫຼອັນນີ້ຮູ້ສຶກວ່າຈັກມັນມື່ນ ມື່ນ ລື່ນແຮງກະໂຫຼນີ້ ມື່ນແຮງກວ່າເພິ່ນ. ເພິ່ນເອົາໄກ່ຂຶ້ນມານອນໃນນີ້. ດຽວອອກໄປຫາເຈົ້າຂອງບ້ານກ່ອນພີ່ນ້ອງເອີຍ. ເອົ້າ ນີ້ແຫຼະພີ່ນ້ອງເອີຍ ເຈົ້າຂອງບ້ານເພິ່ນ. ເອົ້າ ສະບາຍດີເຮຍ. ເອົາລະ ສະບາຍດີກ້ອງນະແມ່. ສະບາຍດີໂດມ. ໂອ້ຍ ມາຢືນດູ. ເອົ້າ ກໍຢືນ. ເອີຍ ເອົ້າ ປາ ຄືໄດ້ເຮືອນງາມແທ້ນີ້ນະ ບໍ່? ແຕ່ວ່າ ໂອ້ຍ ເຈັບໜ້ານຳ. ຫາເງິນຈາກໃສຈັ່ງໄດ້ເຮືອນຫຼັງງາມຂະໜາດນີ້ນະ? ໄທແລນ. ໄທແລນ. ຈັກປີເຈົ້າຈັ່ງໄດ້ເງິນເຮືອນຊ່ຳນີ້ນະ? ບໍ່? ມັນກໍຫຼາຍປີແລ້ວ ຊ່າງວ່າ ເປັນ 10 ພຸ້ນແລ້ວ. ເປັນ 10 ປີ. ກໍຄືທາງເຈົ້າຂອງບ້ານນີ້ຮຽນຈົບ ປໍໃດ? ມໍ 3. ມໍ 3. ເອົາໄກ່ແລກອອກ. ເອົາໄກ່ແລກອອກ. ຕັ້ງແຕ່ປີໃດເຈົ້າຂອງບ້ານຮຽນຈົບມໍ 3 ນີ້? ປີ 2005. 2005. ອໍ ຢ່າຟ້າວຍ່າງນະ. ສຳພາດແບບຈິງຈັງໄດ໋ອັນນີ້ນະ. ນີ້ແຫຼະພີ່ນ້ອງເອີຍ ນ້ອງເຈົ້າຂອງບ້ານ. ເອົ້າ ສະບາຍດີ. ບັ້ງໄຟປ້າ. ສະບາຍດີກ້ອງນະແມ່. ຈັ່ງໃດເອີຍ? ອ້າວ ສະບາຍດີ. ເອົ້າ ພີ່ນ້ອງເອີຍ ອັນນີ້ຈະເປັນໂສມໜ້ານ້ອງເຈົ້າຂອງບ້ານ ແຕ່ວ່າເຈົ້າຂອງບ້ານເພິ່ນນະ ເພິ່ນນະຂີ້ອາຍແດ່ ກໍເລີຍຈະມາສຳພາດທາງນ້ອງຊາຍເພິ່ນແທນ. ນ້ອງຊາຍຄົນລະແມ່ ລູກເອື້ອຍລູກນ້ອງເນາະ ແມ່ນບໍ່? ອັນນີ້ນະເປັນບ້ານຂອງອ້າຍເຈົ້າບໍ່? ແມ່ນ. ເພິ່ນໄປຫາເງິນຢູ່ຝັ່ງໄທຈັກປີນີ້ນະ? ໂອ້ ປະມານ ປະມານ 10 ປາຍປີແລ້ວ. 10 ປາຍປີ. ໄປຕັ້ງແຕ່ຍັງນ້ອຍພຸ້ນໃດ໋. ອັນນີ້ກໍຍັງບໍ່ທັນສຳເລັດ 100% ສ່ຳໃດນີ້. ແຕ່ວ່າໄດ້ແລ້ວປະມານ 95 ເນາະ. 95% ນີ້ໜ້າຈະໄດ້ແລ້ວ. ແຕ່ວ່າເພິ່ນສ້າງບ້ານຫຼັງນີ້ກະເຫິງແລ້ວບໍ່? ເຫິງເຕີບແລ້ວ. ໄດ້ແລ້ວບໍ່ປີໜຶ່ງ ຫຼືວ່າຍັງບໍ່ທັນຮອດ? ກວ່າແລ້ວ. ກວ່າເນາະ. ເພື່ອຊິໄດ້ເນາະ ເຕີມໄປເທື່ອລະເລັກເທື່ອລະໜ້ອຍ ຄ່າແຮງມັນກະບໍ່ແພງເດ້. ແລະຢາກຖາມມູນລະຄ່ານີ້ເທົ່າໃດ? ປະມານລ້ານກວ່າບາດພຸ້ນບໍ່? ຄັນເດົາໆເບິ່ງນີ້ກະຍັງບໍ່ທັນສຳເລັດນີ້ກະເບິດລ້ານປາຍແລ້ວນີ້. ລ້ານ 4 ລ້ານ 5 ແລ້ວ. ແມ່ນແລ້ວ ເພາະວ່າອຸປະກອນອັນປັດຈຸບັນນີ້ກະຄ່ອນຂ້າງຊິແພງເນາະ. ແຕ່ວ່າເພິ່ນໄປຫາເງິນ ໄປຫາເງິນຢູ່ໄທໂດຍສະເພາະບໍ່ນີ້ນະ? ແມ່ນ ມີແຕ່ເງິນຢູ່ໄທແຫຼະ. ຄ້າຂາຍກຳປັ້ນເພິ່ນເອງ. ຄ້າຂາຍເຫື່ອແຮງ. ນີ້ແຫຼະເພິ່ນວ່າເນາະ ຄົນເຮົາຖ້າວ່າຂະຫຍັນແລ້ວຢູ່ໃສມັນກະບໍ່ອົດຕາຍເນາະ ບໍ່ວ່າຊິເປັນບ້ານເຮົາບໍ່ ຫຼືວ່າຢູ່ຝັ່ງໄທກໍຕາມ. ຖືວ່າເຮືອນນີ້ຄ່ອນຂ້າງຊິງາມຫຼາຍເດ້ນີ້. ຊ່າງຫວຽດບໍ່ ຫຼືຊ່າງລາວອັນນີ້ນະ? ຊ່າງລາວ ຊ່າງໃນບ້ານເຮົານີ້ແຫຼະ. ຊ່າງລາວ. ແຕ່ວ່າສີມືເພິ່ນກະ ສີມື ຄ່ອນຂ້າງຈະລະຍິບລະຍັບຢູ່ໄດ໋ພີ່ນ້ອງເອີຍ. ແຕ່ວ່າ ມີຫຼາຍຢູ່ໃນບ້ານເຮົາກໍ ຫຼາຍຫຼັງໄດ໋ເນາະ. ຫຼາຍຄົນຢູ່ຍອມຮັບ ເຮັດນຳລາວ. ແຕ່ວ່າເພິ່ນໜ້າຊິແພງຢູ່ເນາະ. ເອີ ກໍແພງ ສົມລາຄາ ສົມສີມືໄດ໋. ຄືເພິ່ນເຮັດນີ້ ເພິ່ນເຮັດເໝົາບໍ່ ຫຼືວ່າອຸປະກອນເຮົາເອງ? ຮະ? ອຸປະກອນເຮົາເອງເນາະ. ອຸປະກອນຂອງຊ່າງຫັ້ນແຫຼະ. ເອີ ບໍ່ແມ່ນ ອຸປະກອນເຮົາເອງ. ເອີ ເວົ້າພື້ນອຸປະກອນເນາະ ຊື້ອັນເຄື່ອງໄມ້ເຄື່ອງມືກໍຊື້ເອງ ແລະ ຊ່າງກໍມີແຕ່ໃຫ້ຄ່າມືເຂົາ. ໃຫ້ຄ່າມືຄ່າຕົບແຕ່ງເພິ່ນ. ແຕ່ວ່າເວົ້າເລື່ອງປັດຈຸບັນນີ້ ເງິນຄຳເງິນມັນກະຢາກເຟີ້ແດ່ຫັ້ນແຫຼະ. ເຈົ້າຂອງບ້ານກະຂີ້ຄຸຍແຮງເດ້ພີ່ນ້ອງ. ມັນກະບໍ່ຄັກຄືສຳພາດເຈົ້າຂອງເພິ່ນໂດຍຕົງເດ້ເນາະ. ແມ່ນແລ້ວ. ຄວາມຮູ້ສຶກແບບວ່າ ຫາດ້ວຍນ້ຳພັກນ້ຳແຮງເຮົາ ມັນທຸກມັນຍາກສ່ຳໃດຫັ້ນນະ. ອັນນີ້ວ່າຄົນອື່ນສຳພາດແທນມັນກະບໍ່ຢາກຄັກປານໃດເລີຍ. ມັນບໍ່ໄດ້ຕື່ນເຕັ້ນຄືເຈົ້າຂອງໃດເນາະ. ບໍ່ຮູ້ລາຍລະອຽດເນາະ. ລາຍລະອຽດອັນ ເດົາເອົາ ແບບວ່າເຈົ້າຂອງເພິ່ນ ເພິ່ນກໍໜ້າຊິຮູ້ເນາະ. ຮູ້ເລັກນ້ອຍເນາະ. ດຽວຊິຖ້າສຳພາດເພິ່ນກ່ອນ ເພິ່ນອາບນ້ຳແລ້ວກ່ອນ.